ມາເລີຍພີ່ນ້ອງເອີຍ ໃໝ່ກໍໄດ້ ເບິ່ງໄດ້ຊິເລືອກ ເບິ່ງພຸ້ນແຫຼະ. ສະບາຍລົງເນາະ ໄປໜຶ້ງເຂົ້າແມ່ນບໍ່? ໂດຍ ໃກ້ໆ ຄືນ້ອງເດີມວ່າແຫຼະ ສະບາຍໄປໜຶ້ງເຂົ້າເພິ່ນວ່າຢູ່ ພໍດີຄົບໄດ້ຢ່າງໜ້ອຍເນາະ. ແມ່ນ 80 ໂຕ. ທາງອ້າຍແດງກໍຈວດຈາດພີ່ນ້ອງເອີຍ ແລ້ວໝົດແຫຼະທາງນີ້ ໄວວາອີ່ຫຼີ ລວດເລັວທັນໃຈນະ. ສອງຊ່າງນີ້ໄດ້ເລື່ອງ ສຸດຍອດ. ມາເລີຍພີ່ນ້ອງເອີຍ ໃໝ່ກໍໄດ້. ໄມ້ແດງ. ມາແລ້ວ. ຮຽບຮ້ອຍພີ່ນ້ອງເອີຍ. ນີ້ກຳລັງຊ່ວຍຈ້ະ. ໄມ້ຕົງນະ ໄມ້ລູກຕັ້ງ ກັບໄມ້ຕີນຄັນໄດ. ໂດຍ ແມ່ນຫຍັງ? ໂອ້ ສຸກບໍ່? ບໍ່ ພໍດີລະ ໄປຕັບແຈ່ວໄປ. ແຮງສຸກສວງເລີຍນີ້ ສີຊຶມໆເລີຍນີ້. ມາເທື່ອໃດກໍມີແຕ່ໝາກມ່ວງ. ຢາກກິນແລ້ວເວີຍ ເຮັດຈັ່ງໃດມັນ ກິນແຫ້ງບໍ່ເຄີຍກິນ. ເຄີຍຢູ່ ແຕ່ວ່າມັນຮ້ອນເດ້ບ້ານເຈົ້ານີ້ ມັນຮ້ອນແຮງ ມັນແຕ່ຢາກແຕ່ສົມຫັ້ນ ພີ່ນ້ອງເອີຍ. ກິນຕອນມັນຮ້ອນເຜັດບໍ່? ເອົາ ພີ່ນ້ອງ ກາບທັກທາຍສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລົງ ພີ່ນ້ອງເນາະ. ທາງອ້າຍແດງເພິ່ນເອົາມາໃໝ່ເລີຍ ໄມ້ເຮັດຄັນໄດຕົວນີ້. ບ່າວນົງກໍລືມເດ້ ສັ່ງໃຫ້ນ້ອງພິນ ໄດ້ງົບໝົດເດ້. ນ້ອງພິນກໍບໍ່ພໍພີ່ນ້ອງເອີຍ ບໍ່ພໍໄມ້ຄັນໄດຫັ້ນແຫຼະ ສາມໂຕ ຄັນໄດກໍໄດ້. ໄດ້ເຈົ້າ ງາມໆ ເຈົ້າ ຢ່າຂາດເດີ ຂາດນ້ຳເຢັນໃຫ້ລຸງກິນເດີ ແຊ່ໄວ້ໂລດ ກິນນ້ຳ. ເຢັນ ເຢັນ. ສະບາຍດີ ສະບາຍດີ ຈັນທະນາ. ຍິ້ມເລີຍນະບັດນີ້. ດີໃຈເດ້ ເພິ່ນຢາກຫ້ອງທາງນີ້. ທາງໃດຫ້ອງຈ້ະ? ບໍ່ ຈັນນະ ບອກເບິ່ງ ບອກລູກ ທາງໂພດ ທາງແຈ້ບໍ່? ໃກ້ຜູ້ບ່າວບໍ່? ຈະຢູ່ທາງແຈ້ນີ້ຜູ້ບ່າວເດ້. ສະບາຍຜູ້ບ່າວ ຜູ້ບ່າວຈົກບໍ່? ຜູ້ບ່າວເຄາະໄດ້ທາງນັ້ນ ໃກ້ຫຍັງ ອ້າຍແດງ ໃກ້ຄັນໄດເນາະ. ແມ່ນ. ຜູ້ບ່າວແລ້ວທາງນັ້ນ ນີ້ກໍອາຍຸ 11 ປີ 12 ປີນີ້ 13 ປີມາລືມແລ້ວນີ້ ຈັນທະນາ. 2 ປີ ໃຫຍ່ໄວເດ້ເດັກນ້ອຍຜູ້ຍິງ. ເບິ່ງໄດ້ຊິເລືອກ ເບິ່ງພຸ້ນແຫຼະ. ສະບາຍລົງເນາະ ໄປໜຶ້ງເຂົ້າແມ່ນບໍ່? ໂດຍ ໃກ້ໆ ຄືນ້ອງເດີມວ່າແຫຼະ ສະບາຍໄປໜຶ້ງເຂົ້າ ເພິ່ນວ່າຢູ່ໃກ້ໆ. ເພາະຢູ່ເບິ່ງນີ້ ແລ້ວແຕ່ນ້ອງດອກ ເບິ່ງໄດ້ມັກ. ນອນຄົນດຽວບໍ່? ໂດຍ. ເອົາໃຫ້ນ້ອງອັນນັ້ນເດ້ ນອນນຳ ນ້ອງສັງ? ນ້ອງທອຍ. ນ້ອງທອຍ. ເພິ່ນມັກຍ່ຽວ. ມັກຍ່ຽວ? ໂດຍ. ໂອ້ ເປັນໃດ ຢ້ານນ້ອງຍ່ຽວໃສ່ບ່ອນເພິ່ນອີກ. ຍ່ຽວໃສ່ເພິດໆ ຈະບອກເດີ ຈະບອກເອົາມົດແດງມາໂລດເຈົ້າ. ຄົນມັກຍ່ຽວໃສ່ບ່ອນ ເອົາມົດແດງ ໄມ້ຄົບໂລດແຫຼະ. ສະໄໝຍັງນ້ອຍນະພີ່ນ້ອງ ບ່າວນົງວ່າ ບອກນ້ອງເດ້ ບ່າວມິກ ບ່າວສາຍ ຜູ້ໃດຍ່ຽວໃສ່ບ່ອນ ຊິເອົາມົດແດງມາຄົບເບິ່ງ ຈັກບໍ່? ຈັກບໍ່? ນ້ອງທອຍຈັກປີແຫຼະ? 8 8 ປີ ຍັງຍ່ຽວໃສ່ບ່ອນເວີຍ. ໂອ້ ສະເພາະດອກກົມເນາະ ເຮືອນເກົ່າ ຫອມຂຸຍ. ແລ້ວບ່າວຂຶ້ນໄປເຫັນບໍ່? ຫອມຂຸຍ ຫອມຫຍັງເຈົ້າ? ນະ ນ້ອງ ຈັນທະນາເດ້ ເຊົາແລ້ວບໍ່? ເຊົາແລ້ວ. ເຊົາແລ້ວ. ຫຼານຕັ້ງແຕ່ 8 ປີແຫຼະ. 8 ປີ. ໂດຍ. 8 ປີ 7 ວັນນີ້ ປີ. ນ້ອງຖ້ວຍກໍຊິເຊົາແລ້ວຈັ່ງໃດ ພໍດີຄົບແລ້ວຢ່າງໜ້ອຍເນາະ. ແມ່ນ. 80 ໂຕ ເສັ້ນໄມ້ລູກຕັ້ງ. ພໍດີງາມ ສຳເລັດ. ຕົວນີ້ຄັນໄດຕົວນີ້. ຄັນໄດກະສາມອັນ ນ້ອງພິນນີ້ບໍ່ພໍເທົ່ານີ້ເນາະ ຍັງອີກສາມອັນເດ້ນ້ອງພິນແມ່ນບໍ່? ຄັນໄດເດ້. ສາມອັນ. ຈັນທະນານີ້ ພໍດີພໍ ພໍດີຄົບເລີຍ. ຍິ້ມແລ້ວບາດ ນອນຝັນດີ ບາດນີ້ຊິບໍ່ ຝົນຕົກນີ້ຊິບໍ່ໄດ້ປົບເລີຍເນາະ. ໂດຍ. ຄັນບໍ່ນີ້ປົບໄປພຸ້ນແຫຼະພີ່ນະ ນອນຢູ່ແຈ ບາງທີກໍຄົດຢູ່ແຈຫັ້ນແຫຼະ ຝົນຕົກແຮງໆນີ້ກໍຄົດຢູ່ແຈຫັ້ນແຫຼະ. ຊິຕື່ນກໍບໍ່ຢາກຕື່ນເດ້ ຍັງຢາກນອນແຮງແມ່ນບໍ່? ແມ່ນ. ແມ່ກໍໂຈມປະຢູ່ແຈແມ່ນບໍ່? ບໍ່ໄດ້ມັນວິດຝົນໜ້ອຍໜຶ່ງ ເດັກນ້ອຍກຳລັງເຊືອບເດ້ ແມ່ນບໍ່? ຝົນຕົກຕອນ 1 ໂມງ 2 ໂມງຄືນນີ້ ທ່ຽງຄືນນີ້ ຢາກນອນເດ້ແມ່ນບໍ່? ໂດຍ. ໃຫຍ່ດີເນາະ ຕົວນີ້ເດ້. ຊື່ເດ້ 56 ບໍ່? ໜ້ານ້ອຍກວ່ານີ້ກໍໄດ້ແມ່ນບໍ່? ຕີນກະໄດເນາະ. ແມ່ນ. ນີ້ຍັງໄດ້ຜ່າບໍ່ຈັກ? ບໍ່ ປະເລີຍບໍ່? ງາມເລີຍ. ຈະຄັກເນາະ. ໃຫຍ່ເລີຍ. ເຮັດຄືອັນນ້ອງສາລີຍັງໄປຜ່າອີກ. ໂອ້ ໃຫຍ່ດີງາມ ຍັງໄປຜ່າອີກ ອ້າຍລາມເພິ່ນ. ມັນໃຫຍ່ນະ ບໍ່ຕ້ອງຜ່າກໍໄດ້ເຂົາວ່າ. ແລ້ວເອົາເລື່ອຍ ເອົານັ້ນຈັກມາຜ່າອີກ ເສຍດາຍຊື່ເຂົາ. ບອກບໍ່ທັນ ຫຍັບເຂົ້າມາພີ້ ນີ້ ຫຍັບມາພີ້ເລີຍ ໃສ່ໄມ້. ໄມ້ຫຍັງ? ອັນນີ້ໄມ້ອັນນັ້ນ ອີຊີ. ຍັງມີເນາະ ແຕ່ພຸ້ນ ຄືວ່າໝົດອັນໃດ ບໍ່ໝົດບໍ່? ຫ້ວຍລຳພັນ. ອັນໃດຍັງຫຼາຍບໍ່? ເຂົາໄດ້ເລື່ອຍ. ເອີ ແຕ່ກໍ ໂອ້ຍ ທຸກ ຢູ່ຂ້ອຍຢູ່ຄິວນີ້ແຫຼະ. ຢູ່ຂ້ອຍພຸ້ນເນາະ. ເອີ ຊ້ຳຊິໄດ້ມາແມ່ນບໍ່? ໂອ້ຍ ລັກເລື່ອຍ. ກໍພໍຊື້ໄດ້ພີ່ນ້ອງ 500,000 ຈະໂຈມນີ້ເຫື່ອແຕກເຫື່ອແຕນ ຊ້ຳຊິມາຮອດ. ບືນຂຶ້ນຂ້ອຍລົດ ມື້ໜຶ່ງໄດ້ຈັກອັນ ມື້ໜຶ່ງ? ຖ້ຽວໜຶ່ງກໍໃສ່ ຍັງໃສ່ກໍຫົກໂຕຂຶ້ນມາ. ເອີ ເຮັດຂ້ອຍ ຍູ້ເຕັມທີ່ ເຫື່ອແຕກເຫື່ອແຕນເນາະ. ຊ້ຳຊິໄດ້ເງິນນີ້ ເຮົາເຮັດແນວນີ້ ເບິ່ງ ເຮົາຕໍ່ໝູ່ ມັນຈະໄປເບິ່ງ ຈະໄປເລື່ອຍ ໄປເອົາ ຄວາມຍາກຫັ້ນ ເດ້ເດ້ ຄົນເຮົາຫາເງິນເນາະ ຄັນບໍ່ຫາກໍບໍ່ໄດ້. ຮ້ອນອີ່ຫຼີ ແມ່ນຫຍັງ? ແມງແຄງ. ຮະ? ແມງແຄງ. ແມງແຄງ. ເອີ ແຄງຫຼາຍເນາະ. ເອີ ຄັກເດ້. ເປັນຈັ່ງໃດ? ວ່າຄັກແລ້ວ. ໂທລະສັບບໍ່? ຫາເພຈເກົ່າເລີຍມັນ. ເອີ ໃສ່ເບີເກົ່າເດ້. ເພາະວ່າເຈົ້າໃສ່ເບີເກົ່າ ຢືນຢັນເບີເກົ່າ ໃສ່ເພຈເກົ່າ ພີ່ນ້ອງ. ຕ້ອນຮັບ ແລ້ວມັນເຂົ້າແບບນີ້ເດ້ ສະມາຊິກໃໝ່ ກົດນັ້ນເລີຍ ນີ້ເລີຍ ໂດຍ. ເພິ່ນໄດ້ໂທລະສັບໃໝ່ ພີ່ນ້ອງ ອ້າຍແດງ ເພິ່ນວ່າຕິດຕໍ່ຫາຍາກ ຍາກ ຊື້ໃໝ່ຊະລາວວ່າ 2 ລ້ານ 5 ເວົ້າກໍຕິດຕໍ່ຍາກຫັ້ນນະ ໂທຫາຄືນນີ້ຢາກເວົ້າເລື່ອງອັນນີ້ແຫຼະນີ້ ເລື່ອງວົງກົບອີ່ຫຍັງນີ້ກໍໂທບໍ່ໄດ້ພີ່ ໂທທາງເບີກໍບໍ່ໄດ້ ໂທທາງເຟສກໍບໍ່ໄດ້ ເວົ້າໜຶ່ງເລີຍໄລ່ເອງ ຄິດເອງຫັ້ນແຫຼະ ມັນກໍຖືກຢູ່ 10 ປາຍລ້ານ ອ່ານແບບຄ່າວໆເດ້. ຖ້າວ່າອ່ານແບບເຮົາໄປຖາມຢູ່ຮ້ານກະບໍ່ເຖິງເນາະ ຢູ່ຮ້ານກະ 12 ລ້ານລວມໝົດ ແພງອີ່ຫຼີໃດ໋ ເຮືອນຫຼັງສ່ຳນີ້ເນາະ ຊື້ໄມ້ວົງກົບ ວົງອຽມ ປະຕູ ໝົດ 12 ລ້ານ ຈຶ່ງໄດ້ມີເຮືອນເດ້. ພໍໄມ້ເຂົາເດ້ ໂອ້ຍ ນ້ອງພິນພັນປົກປົກປົກ ເຫັນບໍ່? ຕຳແຈ່ວບໍ່ຈັກ ໄປເບິ່ງໄປ ໄປ ໄປເບິ່ງ. ອັນເດ້ ເອົາໄປ ເອົາມ່ວງໄປ. ຂອບໃຈເດີ ຂອບໃຈ ໂດຍ ໂດຍ ຂອບໃຈຫຼາຍ. ເພິ່ນມານັ້ນ ມາສົ່ງ ມາລະ ມະມ່ວງສົມໆນະ ເອົາອອກກະທົງ ສົ່ງໃຫ້ ປາໄປຖອກ ເພິ່ນຊິເອົາເມືອກະທົງ. ເອົາ ມີແຕ່ນັ້ນຊື່ ພີ່ນ້ອງເອີຍ ໃຫ້ນ້ອງພິນຕຳສົມ ບໍ່ ນ້ອງຢາກນອນ ໃສ່ເປັນໜ່ວຍຫຼາຍໂລດ. ສະບາຍດີເດີ ໂດຍ ສະບາຍດີ ໃສ່ໂລດແປ້ງນົວ ຖອກໃສ່ ເອົາ ຖອກ ຖອກລົງຕິ ໄປໃສ? ເດ້ ຢູ່ພຸ້ນຖ້ວຍບໍ່ມີ. ເອົາໄປຢູ່ນີ້ກ່ອນ ພາໄປອັນນັ້ນ ຈັ່ງໄດ້ໄປເອົາຖ້ວຍ ພຸ້ນເດ້ຖ້ວຍ ຖອກໂລດ ຖອກໂລດຊັ້ນ ແລ້ວໄປສົ່ງຖົງຫັ້ນໄວ້ ເພິ່ນຊິເມືອແລ້ວ. ໂອເຄ ໄປ ໄປສົ່ງ ໄປສົ່ງກະທົງ. ເອີຍ ຮ້ອນອີ່ຫຼີພິນ ມາຮ້ອນແທ້ ມັນອົບເດ້ ຮ້ອນເອົາອີ່ຫຼີເນາະ. ໂອ້ ເຜັດຫຼາຍອີ່ຫຼີ. ເຜັດຫຼາຍ ເອົາເກືອ ເອົາເກືອໃສ່ ໃສ່ເກືອ ໃສ່ເລີຍ ຫຼາຍແລ້ວເຜັດ ໃສ່ເລີຍ ໃສ່ ໃສ່ ຈັກໜ້ອຍເຄັມເກືອ ເຄັມບໍ່ເປັນຫຍັງ ພໍ ມາແປ້ງນົວ ອ້າຍບໍ່ກ້າກິນໄດ໋ ຄັນບອກເຜັດຫຼາຍ ໃສ່ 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 ໂອ້ ໃສ່ອີກ ກະຫຼົ່ນກະຫຼົ່ນບາດ ໂອ້ ອັນຕະລາຍເວີຍ ຊ້ຳເນາະ ກໍຢູ່ນຳ ໂອ້ ແນວນັ້ນໂລດເຮັດ ຕຳແຈ່ວ ຄືວ່າແຈ່ວນັ້ນ ແນວນັ້ນ ໂອເຄ ໄປ ໃສ່ກະຊາມ ລ້າງຖ້ວຍ ເດ້ ຈັນທະນາເດ້ ເອົາຖ້ວຍຕົວນັ້ນມາກໍແລ້ວ ລ້າງໆ ແລ້ວກໍປາດໃສ່ໂລດ ໄດ້ແລ້ວ ນ້ອງພິນ ໂອ້ຍ ຮ້ອນແຮງ ເອົາ ລ້າງ ໄປ ເອົາມາລ້າງ ພຸ້ນ ໄປລ້າງ ລ້າງ ຖິ້ມລົງໂລດ ເອົາ ຖິ້ມໃສ່ ນີ້ ຖິ້ມໄປເບິດ ລ້າງ ມີຫຍັງຕອນປາດມີ ແມ່ນ ໂອ້ ປາດມັນຕິດເລີຍ ຢ່າແຫຼະ ຄົບໃຜຄົບມັນ ວາງໃນມືເດ້ ເອົານັ້ນຕິ ຖ້ວຍມາ ເອົາຖ້ວຍໜຶ່ງມາ ບໍ່ ລ້າງກ່ອນຖ້ວຍຕົວນີ້ ພຸ້ນ ໃຫ້ ນ້າສາວລ້າງໄວ້ ມັນບໍ່ຮ້ອນດອກນີ້ນະ ແຮງຫຼາຍຕໍ່ອີກ. ໂອ້ຍ ໂອ້ຍ ພີ່ນ້ອງເອີຍ ເບິ່ງ ຈັນທະນາ ສົມເລີຍ ໄປເດີ ຖືໄປ. ເອົາພໍບໍ່ສ່ຳນີ້ ເອົາອີກ ເອົາມາ ໄປ ຈັນທະນາ ໃຫ້ນ້ອງພິນມາຕາມຫຼັງ ເຮົາໄປກ່ອນ ໄປ ພີ່ນ້ອງເອີຍ. ໂອ້ຍ ກິນສົ້ມ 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 ອ້າຍແດງ ບໍ່ຄຶດບໍ່? ບໍ່ກິນມາເປັນຜີເດ້. ມາ ຈັນທະນາ ພໍແລ້ວ ບອກນ້ອງພິນ ພໍແລ້ວ. ພໍ ພໍ ມາເດີ. ໂອ້ ກິນສົ້ມກ່ອນພີ່ນ້ອງເອີຍ ແກ່ ຈະສົ້ມ ຈະສົ້ມ. ບໍ່ສົ້ມເນາະ ຫວານ. ພີ່ນ້ອງເອີຍ ຕັ້ງກ້ອງແລ້ວບັດນີ້ ກິນສົ້ມເດີ ກິນສົ້ມເດີ ປ້າລຸງ FC ນຳ ແລະຜູ້ໃຫຍ່ນຳເດີ ສົ້ມໄມ້ແດງ ພີ່ນ້ອງເອີຍ ແກ້ຫວັດ ເປັນຫວັດ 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 ແມ່ນບໍ່? ແມ່ນ. ຄັນເວລາໄອນີ້ຢ່າຕິພີ່ນ້ອງ ມັນຊິອອກ 11. ເປັນຫວັດ ອາກາດຮ້ອນແຕ່ຍັງເປັນຫວັດເນາະ. ເອົາກາງຄືນອາກາດເຢັນເອົາໄດ້. ກໍຄືວ່າລົມພັດ. ໜາວບໍ່ຢູ່ນີ້ບໍ່? ບໍ່. ບໍ່ໜາວບໍ່? ບໍ່ ລົມພັດ ມັນ ຮ້ອນບໍ່? ແມ່ນ. ແກງສົ້ມ. ໄດ້ຍິນບໍ່ລະເວົ້າກັນ? ໃສ່ສຽງເນາະ. ໃສ່ສຽງແຫຼະ. ຄັນບໍ່ໃສ່ສຽງກໍເພິ່ນບໍ່ຍິນ. ບໍ່ໄດ້ຍິນເນາະ. ແມ່ນ. ແຊບບໍ່? ມັນບໍ່ສົ້ມພີ່ນ້ອງເອີຍ ແລ້ວກໍບໍ່ເຜັດປານໃດເດ້. ບ່າວນົງໃສ່ແປ້ງນົວອອກຫຼາຍ. ຂະໜາດເຂົາຊິເວົ້າຜົມຫຼົ່ນ. ພໍ່ນ້ອງພິນຕຳເຜັດບັກຫຼາຍ ຢ້ານອອກຮ້ອນທ້ອງແມ່ນບໍ່? ແມ່ນ. ໄປໃສ່ເກືອກັບແປ້ງນົວຫຼາຍ. ແຕ່ມະມ່ວງນີ້ບໍ່ສົ້ມ. ມັນຊິສຸກແຫຼະ. ຊິສຸກແລ້ວບໍ່? ແບບມັນຫວານເນາະ. ໃສ່ສຸບຜັກນີ້. ເພິ່ນບໍ່ໄປຫາ. ບໍ່ໄດ້ໄປຫາບໍ່? ເພິ່ນມາຂາຍນັ້ນ ໜັງ ໜັງຫຍັງ? ໜັງຄວາຍ. ຄວາຍຕາຍບໍ່? ໂອ້ຍ ຊິໄປຕາຍຈັ່ງໃດ ເຂົາເຮັດເປັນອາຊີບ. ອ້າວ ຄືວ່າຄວາຍຕາຍແຫຼະ. ຕາຍແລ້ວເນາະ ເຂົາຊິເຫັນມັນກໍບໍ່ໄດ້ເລີຍ ມັນບໍ່ໃຫ້ຂາດເດ້. ແລ່ນໜີເລີຍ. ແມ່ນບໍ່ນ້ອງພິນ? ຂ້ອຍຕາຍເນາະ. ຕາຍໝູຂ້າເລີຍ ພໍໃນໂຮງຂ້າສັດ. ໂດຍ ມາແຕ່ໃສພໍ່ມາ? ມາແຕ່ໃຕ້ພຸ້ນແຫຼະ ເມືອງໂຂງ. ປ້າ ມາໄກແທ້ ມາຂາຍເນາະ. ແລ້ວເຂົາຝາກມາໃຫ້. ມັດເທົ່າໃດ? ມັດ 8,000. ເອົາແມ 8,000 ເອົາ 10 ມັດ. ເອົາ 10 ມັດ. ກິນຫຼາຍ ໄປ ໄປແກງໃສ່ຫຍັງ? ແກງກໍໄດ້ເນາະ. ອອມໃສ່ ອອມໃສ່ ຜັກຫຍ້າ ຫວານ ອອມໃສ່ຜັກ ໝາກໝີ່ເດ້. ໂອ້ຍ ແກງຄືບໍ່ມີຮ້ານເນາະ ບາງຄົນບໍ່ຈັກເຮັດ ມີແຕ່ຈີ່. 10 10 ເພິ່ນວ່າ ເອົາ 80 ໂລດ. ໂອ້ຍ ຄວາມມັນຖືກເນາະ ໄປເອົາຢູ່ຮ້ານມັນກໍມັດເປັນແສນໂລດເດ້. ມາໄກເຕີບເນາະ. ກໍຢູ່ທ່າແຕງນີ້ແຫຼະ. ຝາກມາເດ້ ຝາກ ບາງທີເຂົາມາສົ່ງ ຊຸດນີ້ເຂົາມາສົ່ງ. ເຂົາໄປຂາຍເອງແດ່. ໄດ້ແລ້ວວ່າ 10 ຢູ່ໃຕ້ພຸ້ນແຫຼະ ບ້ານ ແບ່ງໃຫ້ນ້ອງຈັນທະນາແດ່ ແລ້ວກໍເຈົ້າແດ່. ເດ້ ເຝີນີ້ເຄີຍກິນຢູ່ບໍ່? ເຄີຍເດ້ເນາະ. ແມ່ນຫຍັງ? ເຝີ. ໄດ້ເຝີ. ເຝີຄືເສດຢູ່ຫັ້ນແຫຼະ ມັນຫາກເປັນເສັ້ນແຫ້ງເນາະ. ນີ້ນ້ຳ ອ້າຍຫັ້ນ ບໍ່ເປັນ ເອົາໃຫ້. ໄດ້ແລ້ວ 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 ໄດ້. ບໍ່ທັນກິນດອກ ເຈັບທ້ອງ. ໄປກິນນ້ຳ ກິນສົ້ມ ເອົາໃສ່ຖົງເຕ. ຈັກພັນ? 8,000. 8,000 ເດ້ ຫຼາຍເດ້ ຈັນທະນາ. ນີ້ 8,000 ກໍເບິ່ງ ແຕ່ຢ່າງຊິບໍ່ໄດ້ 8,000 ກີບ. ຈັກອັນເຈົ້າໃສ່ຢູ່ຫັ້ນ? 10. 10. ໂດຍ. ສາມອັນ ສາມອັນສອງ 35,000. ຕົວໜຶ່ງ 30. ເຮົາແກງໃສ່ໄກ່ໃສ່ກະດູກກໍໄດ້ ຂ້ອຍແກງໃສ່ຮອດປາດຸກ. ນີ້ຊິງໄຂ່ ນ້ຳເຢັນ. ເອົາບໍ່ເຝີ ເອົາບໍ່ເຝີ? ແກງໃສ່ກະດູກ. ເຈົ້າບໍ່ເຄີຍກິນບໍ່? ລອງເບິ່ງ ເອົາແດ່ ແກງໃສ່ປາດຸກລາວວ່າ. ປາດຸກ ປາດຸກ ໂອ້ຍ. ແກງໃສ່ໜັງຫັ້ນແຫຼະ. ແກງໃສ່ຫຍັງກໍໄດ້. ເຄີຍບໍ່? ລວກມາຕຳສົ້ມກໍໄດ້ ແກງສົ້ມບັກຫຸ່ງນີ້. ແລ້ວວ່າໄປກິນແຕ່ຢູ່ຮ້ານ. ຖົງດຽວຫັ້ນແຫຼະ ພໍແຫຼະຖົງໜຶ່ງ. ກິນແຕ່ຢູ່ຮ້ານ. ຖົງດຽວກໍພໍແຫຼະພໍ່. ໂຕນີ້ມັນຖືກນ້ຳຝົນນີ້. ເຫັນບໍ່? ຜົວເຮັດໃຫ້ກິນເດີ. ອັນນີ້ຜົວລາວວ່າແກງໃສ່ປາດຸກ. ຜົວ ບໍ່ແມ່ນຜົວ ບໍ່ມີຜົວເດ້ນີ້. ຮະ? ບໍ່ທັນມີຜົວເດ້. ບໍ່ທັນມີຜົວ. ລາວໃໝ່ເດ້ພໍ່. ຄືວ່າຜົວ ຄືໃໝ່ກວ່າເດ້. ເທົ່າໃດລວມໝົດ? 80 ກັບ 35 115,000 ເນາະ. 115,000 ຮຽບຮ້ອຍພີ່ນ້ອງເອີຍ ຊື້ແລ້ວ. ຂອບໃຈຫຼາຍໆເດີທີ່ອ້າຍຊື້. ໂດຍ ມີແຕ່ເອົາໄປແກງຫັ້ນແຫຼະໃຫ້ແມ່ກິນ ແລ້ວກໍແບ່ງໃຫ້ຈັນທະນານຳເດີ. ໂດຍ. ເຮັດກິນນຳກັນຫັ້ນແຫຼະ ເຮັດແລ້ວກໍແບ່ງ. ໂດຍ ເພາະຈະໄດ້ກິນນຳກັນແຫຼະ. ພວກເພິ່ນແບ່ງຂອງກິນໃຫ້ກັນພີ່ນ້ອງເນາະ ແຕ່ລະມື້. ໄປ ມີແຕ່ເບິ່ງອ້າຍແດງເຮັດຫັ້ນແຫຼະ ໄປໄວ້. ໂດຍ ໂດຍ ໂດຍເນາະ. ຫຼັງຈາກກິນສົ້ມກິນແຊວມື້ໜຶ່ງ ໂອ້ ກັບນ້ອງພິນ ນ້ອງຈັນທະນາ ກິນສົ້ມມື້ໜຶ່ງ ທາງອ້າຍແດງກັບຈວດຈາດພີ່ນ້ອງເອີຍ ແລ້ວໝົດແຫຼະທາງນີ້ ໄວວາອີ່ຫຼີ ພີ້ ຕີລູກຕອກລູກຕັງແຫຼະພີ່ນ້ອງເອີຍ ໄວແທ້ເຮັດນີ້ ສົມ ຮະ ໄວບໍ່? ສຸດຍອດ ພີ່ນ້ອງເອີຍ ກິນສົ້ມກຳລັງໝົດມານີ້ແລ້ວແລ້ວທາງນີ້ ແບບກະພິບເລີຍແບບ ແຖວດຽວນີ້ເນາະ. ປະມານອີກສາມມື້ ຖ້າວ່າລາວຄຸມນີ້ກະແລ້ວນີ້ເນາະ. ແຕ່ວ່າມັນຊິຍາກໂຕແອ້ມນີ້ ເພາະວ່າບໍ່ມີຄົນຈັບເດ້ ມັນຕ້ອງສາມຄົນນະ. ແຕ່ກໍບໍ່ຍາກດອກ ມີເທົ່າບ່າວມິກ ບ່າວຊາຍມາເດ້. ແຕ່ລະມື້ກໍບໍ່ຍາກ ຊ່ອຍເພິ່ນໄປນຳ. ແຕ່ວ່າເພິ່ນກໍຊິຈ້າງອີກ ເພິ່ນຊິຈ້າງເດ້. ຕອນເຊົ້າກໍມີຄົນມາຖາມ ລາວຊິຈັບຕິດ. ອອກມາ. ໂອ້ຍ ເຮັດດີເດ້. ບໍ່ໄດ້ຕອກບໍ່? ບໍ່ທັນຕອກບໍ່? ຕອກເດ້. ເໝາະຫົວນາຍຊ່າງ ບໍ່ໄດ້ນອນ ບໍ່ໄດ້ຫຼັບເດ້ເນາະ. ບໍ່ເຈັບທ້ອງບໍ່? ສະບາຍດີ. ສະບາຍດີ. ບໍ່ເຈັບບໍ່ທ້ອງ? ກິນໝາກມ່ວງມື້ໜຶ່ງ. ເຈັບ. ເຈັບ. ວ່າຈະຄິດຫຼາຍບໍ່ ເບິ່ງງັນກວາດກວາດໄປໜ້ອຍເນາະ. ເຈັບແລ້ວ. ໃກ້ຊິແລ້ວແລ້ວເດີ. ຄືບໜ້າໄປຫຼາຍເຕີບແລ້ວພີ່ນ້ອງເນາະ. ມື້ອື່ນມື້ຮືກໍຊິໄດ້ແອ້ມຫັ້ນແຫຼະ. ເພິ່ນເຮັດຄັກ. ຖ່າຍຮອບໆເບິ່ງ. ບ່າວມິກຍ່າງຮອບໆເລີຍ. ໃຫ້ບ່າວມິກຂຶ້ນໄປເບິ່ງຮອດເທິງເລີຍ ພີ່ນ້ອງເອີຍເນາະ. ເພາະວ່າສອງຄົນໄວໄດ໋ ພີ່ນ້ອງເອີຍເນາະ. ເພິ່ນເຮັດເບິ່ງພຸ້ນ. ໂທ້ ຄັກ ຄັກອີ່ຫຼີພີ່ນ້ອງເອີຍເນາະ. ໂອ້ ສະບາຍດີຫຼາຍເດີ. ສະບາຍດີເດີເນາະ. ກັນທະນາ. ສະບາຍດີ. ແຕ່ງໂຕຊຸດດຳໝົດເລີຍເນາະ. ເປັນຈັ່ງໃດເບິ່ງບັດນີ້? ດີໃຈ. ໄດ້ຍິນຢູ່ບໍ່ພີ່ນ້ອງເອີຍ ໄມຢູ່. ໄວອີ່ຫຼີ ລວດເລັວທັນໃຈນະ. ສອງຊ່າງນີ້ໄດ້ເລື່ອງ ໄວອີ່ຫຼີ ສຸດຍອດ. ກັບກ່ອນເດີແດງເດີ. ກັບກ່ອນເດີ. ກັບກ່ອນເລີຍ. ໂດຍ. ໂດຍ ໂດຍ ໂດຍ. ຄ່ຳເລີຍ. ໂດຍ ຂອບໃຈ ຂອບໃຈຫຼາຍໆ. ໂດຍ ໂດຍ ໂດຍ. ໄປອອກເມືອເລີຍບໍ່? ໂດຍ ເອົາແຫຼະ ຄ່ຳເລີຍ. ໂດຍ ໄກຢູ່ໄກ ແຕ່ ເມືອພຸ້ນແຫຼະ. ໂອເຄ ນ້ອງ ໂອເຄ ໂອເຄ ໂດຍ ທີ່ຊ່ວຍກົບໄມ້ທັງອ້າຍ. ໂດຍ ໂດຍ. ເດີ ເດີ ໂດຍ ພີ່ນ້ອງເອີຍ ບ່າວຊາຍເພິ່ນອັບເດດ ເຂົ້າໄປຕິດຕາມຊ່ອງບ່າວຊາຍເດີພີ່ນ້ອງເດີ. ເດີ ພີ່ນ້ອງເດີ. ເພິ່ນກຳລັງອັບເດດ ກຳລັງມານະ ທີມງານຂອງເພິ່ນ ບ່າວນົງມາກ່ອນ ເຫັນບໍ່ ເພິ່ນກຳລັງມາ. ຮຽບຮ້ອຍ ສາວໜູນາກະກຳລັງມາ ພີ່ນ້ອງເອີຍເນາະ. ມີແຕ່ນັ້ນແຫຼະ ມີແຕ່ມື້ອື່ນຈະມາອັບເດດເດີ. ຖ້າວ່າທັນກໍຊິໄດ້ເຂົ້າມາພີ່ນ້ອງເນາະ ເພາະວ່ານ້ອງຊິເຂົ້າໄປຫາບ້ານບ່າວຕູນມື້ອື່ນຫັ້ນນະ. ແຕ່ວ່າບ່າວນົງຊິເຂົ້າໄປນັ້ນກ່ອນ ຈັນທະນາຊິພາໄປຫານ້ອງບົວວັນເນາະ. ຊິເຂົ້າໄປຫານ້ອງບົວວັນກ່ອນພີ່ນ້ອງເນາະ. ແລ້ວຈັ່ງຊິກັບມາເລີຍ ພີ່ນ້ອງເອີຍ. ມີຈັ່ງຊັ້ນເດີ ຊິເຂົ້າໄປພຸ້ນເດີ. ມີແຕ່ຝາກຂອບອົກຂອບໃຈທັງພະອາຈານເພິ່ນ ກັບພໍ່ບຸນທົງ ແລະແມ່ຢູ່ສະຫະລັດອາເມລິກາເດີ. ຝາກຂອບອົກຂອບໃຈ ຝາກຂອບພະຄຸນເດີພະອາຈານ. ເອົາ ຂອບພະຄຸນທາງພະອາຈານໃຈດີທີ່ຊ່ວຍເຫຼືອ ສ່ວນທາງພໍ່ບຸນທົງແມ່ຢູ່ອາເມລິກາ ຂໍໃຫ້ ຂໍໃຫ້ສຸຂະພາບແຂງແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ປາດຖະໜາສິ່ງໃດຂໍໃຫ້ໄດ້ຕາມສິ່ງປາດຖະໜາ. ສາທຸ ສາທຸ. ຊັ້ນແຫຼະພີ່ນ້ອງເອີຍເນາະ. ມີແຕ່ມື້ອື່ນອັບເດດ ຖືວ່າໄວເຕີບແຫຼະ. ມື້ອື່ນນີ້ໜ້າຈະມຸງແຫຼະ ລົງຂອງຫຼັງຄານີ້ຖືວ່າໜ້າຈະສຳເລັດເນາະ. ແຈ້ງຢູ່ບໍ່? ທາງນັ້ນ ຮະ ເຂົ້າມາທາງນີ້ກໍໄດ້ ມັນຢາກມົວໆ ມັນຢາກຍ້ອນແສງ ກໍເບິ່ງບໍ່ ພະອາທິດ ຍ້ອນແສງ ເພາະວ່ານ້ອງພິນເພິ່ນກະຍັງຫຼາຍພີ່ນ້ອງເນາະ ນ້ອງພິນກະຍັງຫຼາຍຢ່າງຢູ່ ມີແຕ່ໃຫ້ທາງທີມງານແລະອັບເດດເດີ ມື້ອື່ນຖ້າບໍ່ໄດ້ມາ ຖ້າວ່າມາກະໜ້າຈະໄດ້ມາຢູ່ພີ່ນ້ອງເນາະ. ບາງທີເພາະວ່າວຽກບ່າວຕູນກໍບໍ່ຫຼາຍດອກ ມີແຕ່ເຮົາໄປຮ່ວມຍິນດີນຳນ້ອງ ແລ້ວກໍຊິກັບເນາະ. ໂອເຄພີ່ນ້ອງ ຄລິບນີ້ມາລົງກະຂອບໃຈ ຂອບຄຸນທາງຜູ້ໃຫຍ່ໃຈບຸນເນາະ ທາງພະອາຈານໄພທູນເພິ່ນໄປເນາະ. ກໍຂໍໃຫ້ເພິ່ນສຸຂະພາບຮ່າງກາຍແຂງແຮງ ຂໍໃຫ້ຈະເລີນໃນສິນກິນໃນທຳເນາະ. ເດີນທາງໄປໃສມາໃສກໍຂໍໃຫ້ແຄ້ວປອດໄພ ເປັນຫຍັງເນາະ. ແລ້ວກໍທາງພໍ່ບຸນທົງ ແລ້ວກໍແມ່ຢູ່ຕ່າງປະເທດເນາະ ຢູ່ດີມີແຮງໝົດສູ່ຜູ້ສູ່ຄົນເດີພີ່ນ້ອງເດີ. ແລ້ວກໍສິ່ງສຳຄັນກໍ FC ໝົດສູ່ຜູ້ສູ່ຄົນທີ່ຕິດຕາມຮັບຊົມ ເອີ້ນວ່າທາງຊ່ອງບ່າວນົງເນາະ ຕິດຕາມຮັບຊົມທາງຄອບຄົວນ້ອງຈັນທະນາ ນ້ອງພິນ ທີ່ທາງລາວໃຕ້ເນາະ. ກໍຂໍໃຫ້ຢູ່ດີມີແຮງໝົດສູ່ຜູ້ສູ່ຄົນເດີພີ່ນ້ອງເດີ. ພົບພໍ້ກັນໃໝ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າ ສະບາຍດີພີ່ນ້ອງເອີຍ ໄປ.